ມາພີ່ນ້ອງເອີຍ ມາເປີດພາບທີ່ບ້ານນ້ອງສາລີ. ໂອ້ຍ ບໍ່ຕູນຈົນເກືອບລືມ ຄິດວ່າບໍ່ແມ່ນບ້ານນ້ອງສາລີ. ເພາະວ່າເພິ່ນເອົາຜ້າບັດມາປົກ ເພາະວ່າໜ້າຈະແມ່ນຢ້ານວ່າຢ້ານຂີ້ຝຸ່ນເຂົ້າເຮືອນ. ເພິ່ນເອົາຜ້າບັດມາປົກໄວ້. ປາດໂທ້ ດົນແລ້ວບໍ່ໄດ້ມາຢ້ຽມມາຢາມທາງບ້ານນ້ອງເພິ່ນ. ປາດ ຢູ່ນີ້ພີ່ນ້ອງເອີຍ ນີ້ກະ ອັນນັ້ນມັນເປັນ ເພິ່ນປູກ ເພິ່ນກາເບຍກາເຟພີ່ນ້ອງເອີຍ. ໃຜຈອບ ເຈົ້າ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເນາະ. ບ່າວຕູນເອງກະມາແຕ່ບ້ານນ້ອງລອຍພີ່ນ້ອງ ພໍດີພາບ່າວເຈັບເພິ່ນມາຫານ້ອງນ້ຳຝົນ. ເພາະວ່າບ່າວເຈັບວ່າມີງົບຂອງນ້ອງນ້ຳຝົນເພິ່ນ ແຕ່ວ່າບໍ່ຮູ້ວ່າມີເທົ່າໃດພີ່ນ້ອງເນາະ. ກໍຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວເຈັບເພິ່ນວ່າມີເທົ່າໃດ. ແຕ່ວ່າໃນລະຫວ່າງການລໍຖ້ານ້ອງນ້ຳຝົນ ເພາະວ່ານ້ອງນ້ຳຝົນນີ້ເຮືອນຢູ່ໄກພຸ້ນລະພີ່ນ້ອງເອີຍ ດິນຢູ່ນີ້ ແລ້ວກໍເຮືອນນ້ອງຢູ່ພຸ້ນ. ປາດໂທ້ ແລ້ວກໍມາຖ້າຢູ່ນີ້ເຮົາ ມາຖ້າ ແລະໃນລະຫວ່າງລໍຖ້ານີ້ກໍມາຢ້ຽມຢາມນ້ອງສາລີເພິ່ນພີ່ນ້ອງ. ດົນບໍ່ໄດ້ມາ ນັບຕັ້ງແຕ່ພຸ້ນລະ ກໍຖືວ່າມາຢ້ຽມຢາມເນື່ອງໃນໂອກາດປີໃໝ່ເລີຍວ່າຊັ້ນຊະພີ່ນ້ອງ. ກະໄດ້ພໍ້ກັນຢູ່ກັບນ້ອງເພິ່ນ ແຕ່ວ່າກະໄດ້ພໍ້ໃນຄລິບຂອງທີມງານ ທັງບໍ່ໄດ້ພໍ້ນຳຄລິບຂອງບ່າວຕູນເອງ. ແຕ່ວ່າມື້ນີ້ບ່າວຕູນກໍມາພົບມາພໍ້ນ້ອງເພິ່ນເປັນທາງການໃນຄລິບຂອງບ່າວຕູນເອງເນາະ. ມາກັບບ່າວເຈັບ. ສະບາຍດີເດີບ່າວເຈັບເດີ. ໂອ້ຍ ເນາະ ມີຄົນຈອບ. ຜູ້ໃດຈອບ? ໂອ້ຍ ປະໂທ້ ພີ່ນ້ອງເອີຍ ບໍ່ທັນກ້າຂຶ້ນມາເລີຍ. ແມ່ນັ້ນເປັນ ມາ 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 ເຮັດຫຍັງນັ້ນ? ມານີ້ດູ ໂອ້ໂທ້ ໄປ ແບກພື້ນ ປ๊ູ ພີ່ນ້ອງເອີຍ. ກຳລັງໜາວນີ້ມັນກະດັງ ດັງໄຟບໍ່? ໂດຍ ດັງຟືນໄຟ. ໂອ້ ອັນນີ້ນີ້ຕົ້ມອາບ. ກຳລັງໜາວມັນກະດັງເນາະ ແນວນັ້ນບໍ່? ໂດຍ ໂດຍ ໂດຍ. ເອີ ແນວນັ້ນມັນເປັນເນາະ. ເອີ ແນວນັ້ນມັນເປັນ ຈັກມັນເປັນ. ກຳລັງໜາວມັນກະດັງເນາະ ບັດນີ້ເນາະ. ໂດຍ. ມັນຫຍັງແຫຼະ ກຳລັງໜາວມັນກະດັງຫັ້ນ ບໍ່ເຂົ້າໃຈ. ດັງຟືນ ດັງຟືນແລ້ວກະຈິງເລີຍ. ເອົາ ບ່າວເຈັບໄປຢືນໃກ້ພໍ່ເຖົ້າເບິ່ງ ໃຫ້ໄດ້ຍິນສຽງແດ່ຈັກໜ່ອຍ. ໜາວບໍ່? ໜາວ ພໍລົງໄປອາບນ້ຳພຸ້ນ. ໂອ້ ອາບນ້ຳມາແລ້ວນີ້. ໂດຍ ສະເພາະຫຼໍ່ເນາະ. ແມ່ນບໍ່? ແມ່ນ. ບໍ່ມີຕິພະຍານາກເຂດນີ້? ບໍ່ມີ. ບໍ່ມີເນາະ. ບໍ່ມີວະ? ບໍ່ມີ. ນີ້ມີແຕ່ບ່າວເຈັບນີ້. ຢູ່ນີ້ມີພະຍານາກຢູ່ນີ້. ສາວເຮົາເອີ້ນ. ສະບາຍດີເດີ. ເດີ ສະບາຍດີເດີ. ເອີ ເດີ ເດີ ສະບາຍດີເດີ. ສະບາຍດີ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີ ສະຫວັດດີເດີ ເບິດທຸກຜູ້ທຸກຄົນ. ສະຫວັດດີເດີ. ເອົາ ລວມໂຕເຂົ້າກັນເລີຍ ຊິໄດ້ຖາມບາດດຽວເລີຍ. ທີ່ຈິງນີ້ເຮົາສະໜິດຫຼາຍນະ ເພາະວ່າ ເອົາ ພໍ່ເຖົ້າໄປຢືນພຸ້ນເລີຍກັບຫຼານໆ. ສະບາຍດີນ້ອງສາລີ. ແລ້ວຮຽນແລ້ວສານ. ໂດຍ ບ່າວຕູນ. ຕື່ນນອນບໍ່? ແມ່ນຄັກແນວນີ້. ຊິຈັບ. ໂດຍ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ສະບາຍດີເນາະ. ສະບາຍດີກ້ອງ. ຊິເອີ້ນຫຍັງເນາະ? ເອີ້ນ ຫຼານ. ເອີ້ນສີ ແມ່ສີ. ບໍ່ ສຶກ ສຶກແລ້ວ ສຶກແລ້ວບໍ່? ເອີ ສຶກແລ້ວ. ໂອ້ ລູກຊາຍບ່າວໂກເດ້ ໃຫຍ່ເນາະ. ໃຫຍ່ແລ້ວ. ບໍ່ ເງິນຂາດເດີ. ລູກຊາຍບ່າວໂກນີ້ໃຫຍ່ແລ້ວ. ໂອ້ ດຽວນີ້ຖືເງິນຖືຄຳ. ໂດຍ ສະບາຍດີເດີ. ມາເບິດເລີຍກັບແມ່ເຖົ້າເລີຍ ມາຢືນນີ້ໆໆ ມັນສະຫຼຽງເລີຍ ກະເທີນເລີຍ. ເອີ ເວົ້າແລ້ວກະເທີນ ກະເທີນໄດ້ຖ່າຍແລ້ວເບິດທຸກຄົນເລີຍ. ເບິດແລ້ວບໍ່? ໄປໃສເບິດ? ນ້ອງໆ ນ້ອງ ນ້ອງສາລີ. ຢ່າຕີກັນເດີ ສອງເຈົ້າເດີ ຢ່າຕີກັນເດີ ບອກບ່າວໂກມາເອົາເດີ ເດີ. ເຈັບຢູ່ແຕ່ຢາ ກະຢ່າແຫຼະ ຜູ້ໄປເລາະກໍບໍ່ເປັນຫຍັງ. ແມ່ນ. ເອົາ ມາ ມາ ປຸ້ຍ ໂຕ ແຕ່ລະ ເວົ້າສະບາຍດີ. ເອີ ສະບາຍດີ. ເວົ້າ ອ່ະ ບໍ່ມີດອກ ສະບາຍດີ ຜູ້ນີ້ໄດ້ຢູ່. ເວົ້າ ສະບາຍດີ. ເວົ້າ ເປ ເປ ສະບາຍດີ. ເປ ສະບາຍດີ. ສະບາຍດີ. ບໍ່ໄດ້ດອກ ເອີ. ບໍ່ໄດ້ແລ້ວ ບໍ່ໄດ້ການແລ້ວ. ສະບາຍດີເບິດທຸກຄົນເດີ ສະບາຍດີອີກຄັ້ງເດີ ສະບາຍດີປີໃໝ່ເດີ. ໂດຍ ສະບາຍດີ ສະບາຍດີປີໃໝ່ ສຸຂະພາບແຂງແຮງ ລ່ຳໆລວຍໆເດີ ເບິດສູ່ຄູ່ສູ່ຄົນເດີ. ເປັນຈັ່ງໃດ ນັບແຕ່ປີໃໝ່ມາ ໄປໃສມາໃສ? ບໍ່ໄດ້ໄປທາງໃດເລີຍ ບໍ່ສະບາຍ. ໂອ້ ບໍ່ສະບາຍ. ຈັກຄົນບໍ່ສະບາຍ? ກະທີແລກກະຂໍໃຫ້ເບິດທ່ານ ເບິດທຸກຄົນເລີຍ. ບໍ່ສະບາຍເບິດ ສະແດງວ່າເປັນຫວັດແມ່ນບໍ່? ຄົນອື່ນຈະເປັນຫວັດ ຂ້ອຍເຈັບຕາງ. ບໍ່ ບໍ່ ເຈັບຫຍັງ? ຄັນຜູ້ໜຶ່ງເປັນຫວັດເດີ ຄັນບໍ່ແບບ ບໍ່ໃສ່ແມສນະ ຕິດເບິດ. ຄັນຢູ່ນຳກັນຕິດເບິດເດ້. ແບບຂ້ອຍບໍ່ແມ່ນເປັນຫວັດ ແບບເມື່ອຍ ເມື່ອຍ ຕົນໂຕຫຍັງລອຍ ເຮັດວຽກໜັກ. ຜິດຮີດບໍ່ຈັກ. ອໍ ເຮັດວຽກໜັກບໍ່? ບໍ່ແມ່ນ. ໄປທຳງານໜັກຫຼາຍ. ອ້າວ ໂດຍ ພໍ່ເຖົ້າຍິ້ມເລີຍວ່າຜິດຮີດ. ບໍ່ໄດ້ພັກຜ່ອນຕັ້ງແຕ່ລົງມາແຕ່ວຽກ. ອັນນີ້ກໍບໍ່ສະບາຍບໍ່ ນ້ອງຊາຍນີ້? ໂດຍ. ນ້ອງຊາຍບໍ່? ນ້ອງຊາຍເລີຍ ອາຍຸນ້ອຍກວ່າເຮົາອີກ. ຈັກປີ? 27. ນ້ອງຊາຍ ແຕ່ວ່າໂຕລະໃຫຍ່ກວ່າເຮົາເດ້. ໂຕໃຫຍ່ກວ່າເຮົາ. ໜ້າໄປກ່ອນ ໜ້າໄປກ່ອນ ແຕ່ວ່າອາຍຸນ້ອຍກວ່າເຮົາເດ້. ບໍ່ແມ່ນໜ້າໄປກ່ອນ ຮ່າງກາຍໄປກ່ອນ. ໜ້າໄປກ່ອນ ໜ້າໄປກ່ອນອາຍຸ. ລຸ້ນນ້ອງເນາະ. ບໍ່ວ່າກັນພີ່ນ້ອງເອີຍ ແຕ່ວ່າຊ່ວງນີ້ກໍບໍ່ຄ່ອຍໄດ້ເຮັດຫຍັງ ບໍ່ສະບາຍ ຈັ່ງຊັ້ນບໍ່? ປີໃໝ່ເຂົ້າດອກເຂົ້າດາວນີ້ໄປຫຼິ້ນທາງໃດ? ຜູ້ໃດຫັ້ນນ້ອງ? ມີແຕ່ນັ່ງຫຼິ້ນຊຸມກັນຢູ່ເຮືອນນ້ອງຫານ. ປູ້ຍ ຢູ່ເຮືອນນ້ອງຫານບໍ່? ໂດຍ. ບ້າ ຄັນຢູ່ນີ້ຄັກສຸດນີ້ ມາຕັ້ງວົງຢູ່ນີ້. ແມ່ພິມໄດ້ມາຫາຢູ່ບໍ່? ກະມາຫາຢູ່. ເຫັນໃນຄລິບ ເຫັນໃນຄລິບນ້ອງສາລີນີ້ ຈັກອີຫຍັງໃນຄລິບ ຜົວ ໃນຄລິບເບົາຕຽງນີ້ ເຫັນຢູ່ນ້ອງຫົວອີ່ຫຼີລໍ. ມີຄວາມສຸກບໍ່? ໂດຍ ມີຄວາມສຸກ. ເລື່ອງຫຍັງອະ? ອັນເວົ້ານຳນ້ອງຫານ ເວົ້າເລື່ອງແນວອື່ນ ລາວເວົ້າພາສາໄທເດ້ ກໍເລີຍຫົວ. ບໍ່ ມີຜູ້ບ່າວຜູ້ສາວລົມກັນນີ້ ຕອນຜູ້ບ່າວຜູ້ສາວລົມກັນ ຈື່ຢູ່ບໍ່? ຢູ່ນ້ອງຫົວ. ອໍ ບ່າວຜູ້ສາວລົມກັນເດ້ ປ້ອນເຂົ້ານ້ຳໃຫ້ກິນເດ້. ແມ່ເພັນກັບພໍ່ເຖົ້ານະບໍ່? ໂດຍ. ຄືຊິເປັນຕາຫົວຫຼາຍເນາະ ຢ້ານເນາະ ເພາະວ່າລຸ້ນໃຫຍ່ເພິ່ນລົມກັນເດ້. ໂດຍ. ທີ່ຈິງນະ ຖ້າແບບ ຕົວຢ່າງວ່າແບບເນື້ອຄູ່ອີ່ຫຼີ ຍ້ອນເບົາເຈັບ ຍ້ອນເບົາເຈັບແບບເວົ້າຫຍອກກັນນະ ແບບໜ້ອຍໜຶ່ງຢູ່ຫັ້ນ ເພາະວ່າລາວມາຊ່ອຍເຮັດເຮືອນນ້ອງຫານ ແຕ່ວ່າລາວບໍ່ມີຄອບຄົວນະ ເຮົາກໍເລີຍໄປຫຍອກວ່າ ມີແມ່ເຮົານີ້ຜູ້ໜຶ່ງ ໂສດຄືກັນ ບໍ່ທັນເອົາຜົວ. ໃຜລະວະ ແມ່ເພັນ. ເຮົາກໍຫຍອກແມ່ເພັນນຳ ກໍເລີຍແບບຮອດປັດຈຸບັນເລີຍ. ເອົາ ກະເທີນລະບໍ່ເຈັບ ສຳພາດ ສຳພາດເບິດເລີຍເດີ. ໂດຍ. ສຸດທ້າຍຮອດພໍ່ເຖົ້າເດີ. ເອົາ. ໂດຍ. ມາທາງໃດບັດນີ້ ນ້ອງສາລີແລ້ວ ແລ້ວ ແລ້ວກໍຕໍ່ເລີຍນີ້. ມາ ຫຍັບມາ ຫຍັບມານີ້. ສະບາຍດີເດີ. ສະບາຍດີ. ແນວໃດ ໄປຢູ່ວຽງ ໄປບວດຈັກມື້? ບໍ່ ບໍ່ຮູ້. ໂດຍ. ແນວໃດເຂົາສອນ ແນວໃດຫຼັກໆເລີຍ ເຂົາສອນຄືຫຍັງ ເຂົາສອນຢູ່ໃນວັດ? ເຂົາສອນພາສາບາລີກັບ ສັນສະກິດ. ພາສາບາລີສັນສະກິດບໍ່? ໂດຍ. ໄດ້ ເອົາມາຕໍ່ທາງນີ້. ແນວໃດ ຊ່ວງນີ້ບໍ່ໄດ້ເຮັດຫຍັງເລີຍ? ໂດຍ ບໍ່ສະບາຍ ບໍ່ສະບາຍເນາະ. ບໍ່ສະບາຍຫວາ? ຈົນບໍ່ສະບາຍເລີຍບໍ່ນີ້? ໂດຍ. ແບບຈັດເລີຍບໍ່? ບໍ່ແມ່ນ ຈັດ ບໍ່ ຈັດວຽກຈັດງານຫັ້ນນະ. ຕື່ນຂຶ້ນມາ ລົງມາໄດ້ຍິນສຽງບ່າວເຈັບກັບບ່າວຕູນ ຈຶ່ງລຸກຂຶ້ນມາ. ອໍ ນອນບໍ່ກີ້? ໂດຍ. ໂດຍ ຂອບໃຈເດີ. ແຕ່ລະມື້ບໍ່ໄດ້ລຸກ ບໍ່ໄດ້ອອກໄປໃສ. ນອນເລີຍ ເຂົ້ານ້ຳຕຳປານີ້ ບໍ່ຄ່ອຍໄດ້ກິນ. ໂດຍ ເພາະວ່າມັນບໍ່ສະບາຍ ບໍ່ຄິດຢາກປານໃດ. ບໍ່ເຄີຍອອກໄປໃສ ລຸກໄປໃສ. ຄິດວ່າປີໃໝ່ແລ້ວມັນຊິສະບາຍດີເນາະ. ໂດຍ. ມາຄິດມາເປັນ ຄິດວ່າຊິເປັນແບບນັ້ນຄືກັນ. ໂອເຄ ດຽວກໍຫາຍ. ສູ້ໆ ກິນຢາບໍ່? ກິນ. ກິນ. ດຽວນີ້ກັບມື້ນັ້ນກັບມື້ນີ້ນີ້ ອາການເປັນແນວໃດ? ດີຂຶ້ນຫຼືວ່າໜັກກວ່າເກົ່າ? ໄຄແນ່ແລ້ວ. ໄຄແນ່ແລ້ວ. ໂດຍ ສະແດງວ່າຊິຫາຍເນາະ. ໂດຍ. ມື້ອື່ນນີ້ຫາຍບໍ່? ຄິດວ່າ ຢາກໄດ້ໃຫ້ມັນຫາຍຂາດລອຍມື້ອື່ນ ເພາະວ່າ ໄປເຮັດວຽກເນາະ. ໂດຍ ຢາກໄປ. ໂດຍ ເມື່ອຍແຫຼະ. ເມື່ອຍແລ້ວຢູ່ບ້ານເນາະ. ໂດຍ. ນີ້ ສະບາຍດີ. ໄດ້ເງິນມາແຕ່ໃສ? ຖືເງິນຕະຫຼອດ. ເງິນໃຜ? ເງິນບ່າວເຈັບໃຫ້. ເປັນຫຍັງ ຂອບໃຈເດີ. ຊູມເລີຍ. ແນວໃດເວົ້າເບິ່ງ. ເວົ້າບໍ່ເປັນ. ມາທາງນີ້ຊະ ຜູ້ໃຫຍ່ ຮູ້ສຶກວ່າແນວໃດຊ່ວງນີ້? ກໍບໍ່ສະບາຍປານໃດ ສອງສາມມື້ ເມື່ອຍ ເມື່ອຍແຮງ. ໂດຍ ໂອເຄ ພໍລະ. ບໍ່ ຖາມເລີຍ ພໍໄດ້ຮູ້ຢູ່ບໍ່ ສາເຫດບໍ່ສະບາຍນີ້ມັນມາຈາກໃສ? ມັນເປັນຍ້ອນຫຍັງ? ຮູ້ນີ້ຊິເປັນຍ້ອນຮີດບໍ່? ກໍບໍ່ຮູ້ນະ. ຍ້ອນຮີດຍ້ອນຄອງນີ້. ແມ່ນ. ອ້າວ ຄືເງິນຄຳກຳແກ້ວກໍບໍ່ມີນີ້. ນະ ບໍ່ຈັກເສຍນັ້ນເນາະ. ແມ່ນ. ແບບບໍ່ສະບາຍ ບໍ່ສະບາຍເບິດເງິນຄຳກໍບໍ່ຈັກຊິໄປຫາບາດ. ຄິດວ່າບໍ່ສະບາຍຍ້ອນນັ້ນເຮັດວຽກໜັກຊັ້ນດອກ. ອາຍອີກແລ້ວ. ອ້າວ ເຮັດວຽກກໍນະ ເຮັດວຽກເຮັດງານຊີ້ນະ. ອໍ ເຮັດວຽກ ເພິ່ນເຮັດວຽກໜັກ ບໍ່ສະບາຍກໍບໍ່ໄດ້ພັກ ຫາກໍພັກ. ຫາກໍພັກມື້ນີ້ເລີຍ. ໂດຍ ເພິ່ນໄປຄູ່ມື້ຈົນຊິເປັນລົມແຖວປ່າແຖວດົງຈຶ່ງກັບ. ໂອ້ ຈົນຊິເປັນລົມພຸ້ນບໍ່? ໂດຍ. ປາໂທ້ ເພິ່ນໄປເຮັດຫຍັງ? ເປັນວິນ. ເຮັດວຽກຫຍັງລະ ເຮັດວຽກຫຍັງ? ອ່ະ ຖາມ. ໄປຫຼົກມັນ ໄປເສຍຫຍ້າ ລະໄປຄູ່ມື້ ຫາກໍມື້ນີ້. ຂອງເຈົ້າເອງບໍ່? ໂດຍ. ອໍ ຫຼົກມັນເທົ່າໃດລະ ຈັກສອບລະ? ຍັງບໍ່ທັນຮູ້. ຕາກຈັກພະບັດ ໄດ້ບໍ່? ຍັງບໍ່ທັນໄດ້ຕາກອີ່ຫຍັງ. ມັນແຕ່ຫຼົກຊື່ໆ. ໂດຍ ເສຍຫຍ້າແລ້ວກໍຫຼົກ. ເພາະວ່າບໍ່ມີຄົນເຮັດ ຂ້ອຍກໍບໍ່ສະບາຍ ເອົາ ແລ້ວກໍໄປຜູ້ດຽວ ໄປທາງຈ້ຳພຸ້ນແຫຼະ. ນະ ອີ່ຫຍັງ? ອັນນັ້ນມັນເປັນ ກໍຖາມທີລະຄົນ ທີລະຄົນເດ້. ອັນນີ້ອ້າຍເພິ່ນບໍ່ສະບາຍ. ເອົາ ມີແຕ່ວ່າຈັ່ງຊັ້ນແຫຼະ ທາງເອື້ອຍ ທາງນ້ອງຊາຍເພິ່ນບໍ່ສະບາຍ ກໍໃຫ້ໄປນອນພັກຜ່ອນ ໄປພັກຜ່ອນກ່ອນກໍໄດ້ເດີ. ມັນເປັນການ ຂໍໂທດຫຼາຍໆເດີ ທີ່ມາລົບກວນເດີ. ໄດ້ເຫັນໜ້າທີມງານ ດົນແລ້ວບໍ່ໄດ້ເຫັນໜ້າ. ເອົາ ເຕັ້ນ ເຕັ້ນບາດໜຶ່ງ ຄັນດີໃຈເຕັ້ນບາດໜຶ່ງ. ເຕັ້ນກ່ອນ ເອົາລະ ເຕັ້ນ ເຕັ້ນບາດໜຶ່ງເລີຍ. ບໍ່ສະບາຍຍັງໄງໝູ່ເຕັ້ນ. ເອົາ ຂອບໃຈຫຼາຍໆເດີ ແລ້ວກໍໂທດຫຼາຍໆ. ສະບາຍດີເດີແມ່ເຖົ້າ. ໄປພັກຜ່ອນ. ສະບາຍດີ. ໄປພັກຜ່ອນ. ແນວໃດສຸຂະພາບຊ່ວງນີ້? ສະເລ ວ່າສະບາຍ. ບໍ່ສະບາຍຄືກັນ. ບໍ່ຄືກັນ ດົນບໍ່ສະບາຍ. ບໍ່ສະບາຍອີກແລ້ວ. ບໍ່ສະບາຍ ເຈັບ. ບໍ່ແມ່ນວ່າ ເຈັບນີ້ ມື້ນີ້ພັກຜ່ອນບໍ່? ເຈັບ ເຈັບຫົວ ເຈັບຕັ້ງທ້ອງ ມາແຄ່ຫຼັງ. ຄືກັນ ຄືກັນ ຄືກັບ ມາແຄ່ຫຼັງ. ແມ່ບໍ່ເຈັບເລີຍ ກັບຕັ້ງສົງ ແບບເຈັບຫົວ ເຈັບນີ້ ເຈັບເບິດ ຄອນີ້ນີ້ ໝົດ ຕົ້ນຕໍໝົດ ເຈັບເຂົ່າ ຕີນ ມື ໝົດ. ເຫຼື້ອມບໍ່? ບໍ່ສະບາຍ. ເຫຼື້ອມໃຫຍ່ ພໍດີລະ. ຫາຍໄວໆເດີ ເປັນກຳລັງໃຈໃຫ້ເດີ. ໂດຍ. ຮູ້ສຶກວ່າສະໜິດກັນນະ ເພາະວ່າດົນເດ້ ເຮົາຮູ້ຈັກນະ ດົນແບບຕັ້ງແຕ່ເຮັດເຮືອນພຸ້ນລະ. ແບບສ່ຳວ່າພີ່ນ້ອງຫັ້ນນະ ຫຼື ສ່ຳພີ່ນ້ອງ ສ່ຳຈຳອີ່ຫຼີນະ ດຽວນີ້. ຫາຍໄວເດີ. ໂດຍ. ມາ ຄິວແນວນັ້ນມັນເປັນ ໃຈເດີແມ່ເຖົ້າ. ແມ່ເຖົ້າບໍ່ສະບາຍບໍ່? ໄປນອນພັກຜ່ອນເດີຊັ້ນເດີ ຄັນບໍ່ສະບາຍເດີ. ເຈົ້າອັດອີເດັງລະບໍ່? ເຈົ້າເລົ່າອີເດັງລະບໍ່? ເຈົ້າພັກຜ່ອນ. ຢູ່ກັບນ້ອງສາລີກໍພໍລະ. ໂດຍ ສະບາຍດີເດີ. ສະບາຍດີ ບ່າວເຕີນ ບ່າວເຈັບ. ໂດຍ. ມາຢ້ຽມຢາມຖາມຂ່າວເບິ່ງພໍ່ແມ່ຢູ່ນີ້ ໂດຍ ເຮືອນນ້ອງສາລີ ກໍດີອົກດີໃຈແຫຼະ ພວກບ່າວສອງຄົນ. ໂດຍ. ແຕ່ວ່າພໍ່ນີ້ບໍ່ສະອາດໃຈ ບໍ່ແມ່ນສະອາດໃຈແນວອື່ນ ມັນເຈັບໄຂ້ໄດ້ພະຍາດ ມັນເປັນຕັ້ງສົງຄືກັນ. ຄອນສະຫວັນເຂົາເອົາໄປຢູ່ດັອກເຕີຄອນສະຫວັນ ຄອນສະຫວັນກວດ 163 ຕັ້ງສົງຂຶ້ນ. ພໍຍັງໃບຢູ່ໃນຫັ້ນ. ໂດຍ. ບາດນີ້ຕັ້ງສົງປະສາດອີກ ຄັນວ່າຕາກແດດຕາກຝົນຕັ້ງບໍ່ໄດ້ ແນວນັ້ນມັນບໍ່ສະບາຍ ຈ່ອຍຫັ້ນ ເຫັນບໍ່? ໂດຍ. ເທິງເຖົ້າເທິງຈ່ອຍ. ໂດຍ. ໄປເສັ້ນທາງອັນນັ້ນຍ່າງບໍ່ໄດ້ເລີຍ ມັນເຈັບຢູ່ນີ້. ໂດຍ. ແນວນັ້ນມັນເປັນ ມັນເປັນແນວນັ້ນ. ເອົາ ສະຫຼຸບນີ້ ພໍ່ເຖົ້າກໍບໍ່ສະບາຍບໍ່? ບໍ່. ສະຫຼຸບນີ້ຢູ່ເຮືອນຫຼັງນີ້ນີ້ບໍ່ສະບາຍເບິດເລີຍ. ແມ່ນ. ນ້ອງສາລີ ບໍ່ເປັນຫຍັງ ກໍເປັນບໍ່? ບໍ່. ເກືອບວ່າບໍ່ສະບາຍເບິດສຸຄົນເລີຍເນາະ. ບາດມືເປັນ ເປັນໜັກໂຕນີ້ ບາດມືເປັນ ໂຕນີ້ບໍ່? ໂອ້ ໂຕນີ້ ໝໍນີ້ ໝໍນີ້ ໝໍນີ້ອີກ. ໂດຍ. ແນວນັ້ນມັນເປັນ. ແນວນັ້ນມັນເປັນເນາະພໍ່ເຖົ້າເນາະ. ໂດຍ ໂດຍ. ເອົາ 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 ໄດ້ຫຍັງກິນແລງ? ກິນແລງບໍ່? ໂດຍ. ມີແຕ່ຈ້ຳແຈ່ວຊື່ໆ ບໍ່ໄດ້ໄປໃສ ບໍ່ເຫັນປ່າດົງພົງໄພ. ບໍ່ໄດ້ໄປຕຶກເປັດບໍ່? ບໍ່. ບໍ່ຢາກຂ້າສັດແລ້ວເພິ່ນວ່າ. ເປັນຫຍັງຄືບໍ່ໄປຕຶກເປັດ? ບໍ່ແມ່ນບໍ່ຢາກຂ້າສັດ ຫາກໄປບໍ່ໄດ້ ມັນໄກເຕີບ ບໍ່ສະບາຍ. ອໍ ມັນໄກເດ້. ເອີ ໄກ. ຍ່າງໄປ. ຍ່າງ. ຂຶ້ນພູລົງຄ້ອຍ. ແມ່ນ ຫາຍແລ້ວ ຫາຍແລ້ວ. ຄົນເຖົ້າເລີຍ. ຫາຍແລ້ວ ຫາຍແລ້ວ. ຫັ້ນ ຫັ້ນ ຫັ້ນ. ໃຫ້ຫຍັງນະ? ນີ້ແກອາຍຸປະມານນັ່ງໜ້ອຍ. ນັ່ງໜ້ອຍ ໄປໃສ? ໄປເຈົ້າ. ເຂົາຢາກຢູ່ນຳນ້ອງນ້ອຍຫັ້ນ. ນ້ອງນ້ອຍໄປຊື້ຂະໜົມບໍ່ຈັກ. ລູກສາວ ລູກຊາຍໝູ່ກູໃຫ້ແລ້ວ. ຢ່າໄດ້ຄວາມໄຂ້ ຢ່າມີເດີ ອາຍຸໝັ້ນຍືນ ອະນາຄົດຕໍ່ໄປ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ນອນແຍງແວ່ນໄດ້ເງິນກອດເງິນເຕີເດີ. ບ່າວເຈັບກັບບ່າວຕູນ ບ່າວຕູນ ບ່າວເຈັບ. ໂດຍ ສາ ມາຢ້ຽມຢາມທາງຜູ້ ສາທຸ. ກິນແຈ່ວເລີຍ. ກິນແຈ່ວເລີຍ ບໍ່ມີຫຍັງ ແນວໃດແມ່ເຖົ້າຕຳແລ້ວກໍກິນແນວນັ້ນ ຈ້ຳແນວນັ້ນເລີຍ. ແມ່ເຖົ້າບໍ່ເຮັດກິນ? ແມ່ນ. ໂອ້ ເລື່ອງແຈ່ວ ນ້ອງສາລີບໍ່ໄດ້ເຮັດກິນບໍ່? ເຮັດ ເລືອກແຈ່ວຕຳໂຕນີ້. ຄິດວ່າ ແມ່ ຊຽນແຈ່ວ. ອໍ ກໍສົມມາແລ້ວ ລູກເພິ່ນຊື່ແຈ່ວຫັ້ນນະ. ແມ່ນ. ເອົາ ແນວນັ້ນ ພວກລູກ ແຕ່ວ່າເຮືອນຫຼັງນີ້ນີ້ບໍ່ສະບາຍເບິດທຸກຄົນເລີຍ ພີ່ນ້ອງເອີຍ. ປາດໂທ້ ເອົາ ວັນນີ້ກໍບ່າວຕູນກໍບໍ່ໄດ້ເອົາຫຍັງມາຝາກມາຕ້ອນທາງນ້ອງສາລີເພິ່ນ ມີແຕ່ເບິ່ງ ໄປເບິ່ງຢູ່ໃນລົດມີຢູ່ບໍ່? ຖ້າກັນເວົ້າເລີຍກໍໄດ້. ໂດຍ. ໝົດສ່ຳນັ້ນແຫຼະ ພໍເວົ້າເລີຍ. ເບິດບໍ່? ເບິດ. ຕູນກໍໄດ້ຊື້ປາທູມາ ພີ່ນ້ອງເອີຍ. ຈັກຊິຄິດແນວໃດ ມັນຢາກເວົ້າໃຫ້ພວກ ຢ້ຽມຢາມນ້ອງສາລີ ມັນບໍ່ເປັນເລີຍ. ຊື້ແຕ່ປາທູນັ້ນແຫຼະ ບໍ່ມີເງິນຊື້ອັນອື່ນ. ບໍ່ເປັນ ມີແຕ່ໃຈອີ່ຕົນ. ເອົາ ຫັນມາທາງນີ້ ຍ່າງມາ ມັນຊິໄດ້ແຈ້ງແດ່ຈັກໜ່ອຍ. ຫັນທາງນີ້. ບາດນີ້ ໂອ້ ບັດນີ້ບັດແຈ້ງແລ້ວບັດນີ້. ເອົາ ນ້ອງສາລີ ອ້າຍກໍບໍ່ໄດ້ຫຍັງເດີ. ໂດຍ ຂອບໃຈຫຼາຍໆ ອ້າຍຕູນ. ໂດຍ. ບໍ່ເຈັບ. ໂດຍ. ອ້າຍມາຊື່ ມາເກະກະ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ. ອາຫານແລງນີ້. ຍັງ. ກິນເຂົ້າແລງຍັງເນາະ? ຍັງ. ພໍດີ. ເປັນຫຍັງ? ພໍຢູ່ບໍ່? ນີ້ກິນຄັບໜຶ່ງ ຄັນຕຳນີ້ພໍ ຄັນຕຳ. ເອີ ມາ ກິນແບບນີ້ກໍຍັງພໍ. ເອົາ ສົມມຸດຕົວຢ່າງ ກິນແບບປະຢັດເດ້ ເປັນປະຢັດປະຢັດ. ຕອນນັ້ນນີ້ ບ່າວເຈັບວ່າຊິເຮັດສວນຜັກ ຄືນ້ອງສາລີ ຊ່ວງນັ້ນນະ ຢູ່ຫັ້ນ. ແຕ່ວ່າ ຢູ່ພຸ້ນບໍ່? ຍ້າຍເຮືອນມາແລ້ວມັນໄກ. ແມ່ນ. ກໍເລີຍບໍ່ໄດ້ເຮັດ. ແມ່ນໆ. ຢາກຊ່ອຍນ້ອງສາລີເຮັດສວນຜັກບໍ່? ແນວໃດນ້ອງສາລີ ວ່າງບໍ່? ຕັດໄມ້ຕັດຕອກນີ້ກັບພໍ່ເຖົ້ານີ້ ເຂົາໄປເຮັດຢູ່ຫັ້ນ. ຄັນໝູ່ໃຫ້ດິນທີ່ລູກເຄີຍເວົ້າຊ່ວງນັ້ນ ເຂົາໃຫ້ບໍ່? ບໍ່. ບໍ່ໃຫ້. ຈົນເຂົາບໍ່ຢາກປາກ ບໍ່ຢາກເວົ້າ ບໍ່ຢາກເບິ່ງຊ້ຳ. ບໍ່ ພຸ້ນ ພຸ້ນ ຢູ່ພຸ້ນໃກ້ຫ້ວຍ. ໂອ້ຍ ຂອງເຂົາເດີ ນາເຂົາ. ພຸ້ນເບື້ອງນັ້ນໜ້ອຍໜຶ່ງ ບໍ່ໃຫ້ເລີຍ. ບໍ່ໃຫ້ ບໍ່ໃຫ້ເລີຍ ເຂົາບໍ່ໃຫ້ເດ້ລູກ. ຄັນຊັ້ນເຮົາຊິເຮັດສວນຜັກຢູ່ໃສບັດນີ້? ຍາມພວກເຮົານີ້ທຸກຍາກ. ແນວນີ້ ແນວນີ້ເດີ. ໂດຍ. ລູກຊິຫາແຜນເດີ ຫາແຜນໃໝ່ໃຫ້ພໍ່. ນີ້ຢູ່ນີ້ ເຮັດແນວໃດກໍໄດ້ ເອົາດິນຈາກອື່ນນີ້ມາໃສ່ ນີ້ ຊ່ຳນີ້ ພໍໄດ້ມີສວນຜັກ. ໂດຍ ໂດຍ. ໄດ້ບໍ່? ອໍ ເດີ່ນເຮືອນເພິ່ນ ມັນຊິເປື້ອນ. ນີ້ກໍເປື້ອນພໍແລ້ວແລ້ວນີ້. ບໍ່ ນີ້ເຮົາກໍ ອັນນີ້ອ້ອມ ເອົາ ເຂົາແບບຈຸນ້ອງສາລີມີແນວກິນ. ເອີ ກໍປູກຜັກຫຍ້າກໍນີ້ແຫຼະ ແບບນີ້ແຫຼະ ໄປພຸ້ນເລີຍ. ບໍ່ໄດ້ ຜັກກາດນີ້ມັນຍາກ. ເຮົານີ້ມີແຕ່ຢາກໃຫ້ມີກິນນີ້ແຫຼະ ຢາກປູກຜັກກາດໃຫ້ ແຕ່ວ່າບໍ່ມີດິນເຮົາກໍຍອມ. ວ່າລະບໍ່ມີດິນນີ້ ຄິດບໍ່ອອກເລີຍ. ແຕ່ຖ້ານ້ອງສາລີນີ້ ຢູ່ນີ້ກໍຄືເກົ່າ ຄັນມີແບບດິນຕິດອັນນັ້ນອີ່ຫຍັງ ເປີດຮ້ານຂາຍຂະໜົມກ່ອນຖົງໜຶ່ງ ແລ້ວຕໍ່ຍອດ ຕໍ່ຍອດນະ. ໂອ້ຍ ບໍ່ມີດອກແນວນັ້ນ. ໂອເຄ ບາດນີ້ກໍຊິຖາມນີ້ ເປັນຫຍັງຕ້ອງໃສ່ຜ້າບັດຫັ້ນ? ໂຕນີ້ບໍ່? ໂດຍ. ແດດ. ແດດບໍ່? ໂດຍ. ແບບບັດເຮົາຢູ່ໜຶ່ງສອງມາແລ້ວ ບັດມັນຄ່ຳມາແລ້ວ ອັນນັ້ນນະ ລົມພັດແຮງ ມັນເຢັນອີ່ຫຼີຫຼໍ ສັ່ນແນວນັ້ນ. ບັດເອົາ ແນວນັ້ນມັນເປັນ ເອີ ບັດເຮົາແອມຜ້າບັດໂຕນີ້ ມີໄຄແໜໜ້ອຍໜຶ່ງ. ໂດຍ. ແນວນັ້ນ ເທິງແດດເທິງລົມ. ກາງຄືນໂວກໂວກ ມັນເຮັດ ໂວກເລີຍ. ໂວກໂວກ. ໜາວອີ່ຫຼີລະ. ອີ່ຫຼີອະລູກ. ດັງລົມ. ລູກເລີຍຄິດວ່າໃສ່ຜ້າບັດນີ້ຍ້ອນກັນຂີ້ຝຸ່ນ ບໍ່ແມ່ນເນາະ? ແມ່ນ ກັບໂຕນັ້ນກໍແມ່ນ. ກັບໂຕນັ້ນເນາະ. ໂດຍ. ລົດໄກໄປໄກມາເດ້. ມັນໄງ ມັນເຊາະໃນເຮືອນ. ທີ່ຈິງແລ້ວຢູ່ນີ້ນີ້ວິວ ຄັນເວົ້າເລື່ອງວິວນີ້ວິວມັນໄດ້ ແຕ່ວ່າມັນຢູ່ສູງມັນໜາວ. ໂດຍ. ແຕ່ວິວນີ້ຕື່ນເຊົ້າມານີ້ເຫັນທົ່ງນານີ້. ປ່າ ພໍ່ເຖົ້າລ້ຽງໄກ່ບໍ່? ໄກ່ຍັງມີແຕ່ສອງແມ່. ອໍ ຄັນມີແບບໂຕສ່ຳແຂນນະ ພໍໄດ້ຂໍໄປລ້ຽງນຳ. ໂອ້ຍ ມັນໂຕນ້ອຍໆ ສ່ຳໂປຣຕີນ. ພຸ້ນ ພຸ້ນ ແມ່ນບໍ່? ແມ່ນໆ ຫັ້ນ. ອໍ ຍັງນ້ອຍ. ແມ່ໂຕໜຶ່ງກໍໂຕ ອໍ ໄກ່ແດງເອົາໃຫ້ບໍ່? ແມ່ສີດຳກໍສ່ຳນັ້ນຄືກັນ. ເນາະ ຄິດວ່າໃຫຍ່ຂໍດອກ. ໂອ້ຍ ບໍ່ຄິດຖີ່ດອກ. ໂດຍ. ຄັນວ່າໃຫຍ່. ໂດຍ ໂດຍ. ພໍ່ແມ່ບໍ່ຄິດຖີ່. ໂດຍ ອີ່ຕົນພວກລູກນີ້. ສະບາຍບໍ່ ນ້ຳໃນຫຍັງ? ມີແຕ່ອັນນັ້ນ ໂປມຫັ້ນ ມີອຶດໆອັດໆ ມັນຢາກຕາຍແດ່. ໂອ້ ເບິ່ງຊິຖາມນີ້ ເຮົາຍັງຂ້ອງໃຈເມື່ອກີ້ ເປັນຫຍັງຄືໄປອາບນ້ຳຢູ່ຫັ້ນ? ພຸ້ນ. ບໍ່ ພໍ່ເຖົ້າ. ໄປຢູ່ນີ້ ພໍ່ ໄປໃສອີກ? ພໍ່ໃຫ້ລູກເບິ່ງພຸ້ນ. ໄປ. ເຮືອນ ອັນນັ້ນໄມ້ອີຫຍັງນາ ເຂົາແອມເຮືອນພຸ້ນ ບ່ອນໃສ່ໄຟຫັ້ນ. ເອົ້າ. ຕຶມ ບັດຕຶມໂຕນັ້ນ ສະເກັດ ອັນນັ້ນເຂົາແອມເຮືອນໂຕນັ້ນ ເກືອບຖືກໜ້າ. ເປັນຫຍັງຫັ້ນນະ? ນາງອາເປີນະ ຕັດໄມ້ ມັນເຕັງໃສ່ໄຟ. ໂອ້ ມັນກໍເລີຍຂະຕິດຂະຕອນນ້ຳນີ້. ຄັນ ໂອ້ ສາຍໄຟມັນແຂງ. ເພິ່ນບໍ່ໄດ້ຂອບບໍ່? ເພິ່ນບໍ່ໄດ້ຂອບບໍ່? ບໍ່ໄດ້ຂອບພວກເຈົ້າບໍ່ວ່າຊິຕັດໄມ້ເດີ? ເພິ່ນບໍ່ຂອບ. ຍ້ອນເພິ່ນຕັດໄມ້ບໍ່ຈຶ່ງແຕກໄມ້ແປ້ນຫັ້ນ? ແມ່ນ ແມ່ນ ແມ່ນ. ພຸ້ນພີ່ນ້ອງເອີຍ ໄມ້ແປ້ນນ້ອງສາລີແຕກເລີຍ ເພາະວ່າເຂົາຕັດໄມ້ ແລ້ວກໍໄມ້ໄປເຕັງໃສ່ສາຍໄຟ. ລັກສະນະ ສາຍໄຟ ແລ້ວມັນເຄັ່ງ ແລ້ວກໍ ໂອ້ ມັນແຕກ ຈົນເຮັດໃຫ້ ພຸ້ນມັນແຕກ. ດີແລ້ວມັນບໍ່ຂາດ ສາຍມັນບໍ່ຂາດ. ແມ່ນ ຄັນວ່າຂາດແລ້ວໄຟມັນລະເບີດ. ໄຟຊັອດ. ເຮືອນໄຟຊັອດ. ໂດຍ. ແນວນັ້ນ ແຕກເລີຍ ລືມເບິ່ງນະ. ເອົາເປີດໄດ້ເຫັນຕົວນັ້ນ. ຫົວຍາງພະຍານາກ ນີ້ລູກພະຍານາກພີ່ນ້ອງເອີຍນີ້. ຢ່ານະ ບໍ່ເຈັບໃຫ້ເຕັມແຂນ ພະຍານາກ. ປາໂຕ ວິວດີເດ້ໄປພຸ້ນເນາະ. ແມ່ນ. ເຮັດຫຍັງກໍນີ້? ມາ ຊິອາບບໍ່? ເພິ່ນອາບ. ໂອ້ ນ້ຳອາບບໍ່? ໂດຍ. ແມ່ນໃບຫຍັງນີ້ນະ? ໃບ ໝາກມີ ໃບໝາກມີ ແລ້ວກໍໃບອັນນັ້ນ. ມັນດີຫຍັງ? ຕົວນັ້ນບໍ່? ມັນເອັນເລືອດເຮົາ ມັນບໍ່ ມັນບໍ່ ທັງອາບເລີຍ. ບໍ່ເປັນກ້ອນນີ້ຫັ້ນ ມັນຜ່າເລີຍ. ມັນບໍ່ເປັນກ້ອນ ມັນຜ່າເລີຍນະໄດ໋. ໂດຍ. ເວົ້າພາສາເຮົາເບິ່ງ. ອີອຸປະວັດຕະຫາມແຫ ມັນຈະ ບໍ່ປັນນະ. ມັນບໍ່ກ້າມ ເລືອດຈຶ່ງບໍ່ກ້າມ. ຄັນອາບອັນນີ້ເລືອດມັນຈະລະລາຍ. ແມ່ນ. ມັນເປັນກ້າມ. ຄື ຄືຊ້ຳໃນນະ. ໂດຍ. ແນວນັ້ນບໍ່? ແນວນັ້ນມັນເປັນເນາະ. ຈຶ່ງອາບແນວນີ້. ແນວນັ້ນມັນເປັນ. ນີ້ ທາງຫຼັງນີ້ໄດ້ປູກຫຍັງແດ່ ທາງຫຼັງນີ້ນະ? ທາງຫຼັງຫັ້ນບໍ່? ໂດຍ. ມີຫ້າຫົກຊະນິດ. ຫ້າຫົກຊະນິດເນາະ. ໂດຍ. ໃສ່ເບິ່ງເດີ ມີຫຍັງແດ່? ກ້ວຍ ອ້ອຍ. ກ້ວຍ ອ້ອຍ ອ້ອຍ ບໍ່ແມ່ນອ້ອຍ. ຜັກຄູ່ ແລ້ວກໍໝາກເຜັດ ໝາກນັດ ໝາກ ຢາສູບ ກົກສາລີ ແຄມ. ຄືຕັດຖິ້ມແຄມຫັ້ນ ກົກແຄມຫັ້ນ ຄືບໍ່ຈົ່ງເລີຍ ມັນອັນນັ້ນເລີຍ. ໂອ້ ບໍ່ເຫັນປານໃດ. ຜັກອັນນີ້ກໍມີ ຜັກຂະແຍງ. ຫອມຂະແຍງກໍມີບໍ່? ໂອ້ ຄົບຊຸດເດ້ ເພິ່ນປູກຢູ່ນີ້ເດ້. ໝາກລະກໍພຸ້ນ. ແມ່ນ. ພຸ້ນ. ອີຫຍັງລະຫັ້ນ? ຕົວນັ້ນບໍ່? ພາສາພວກເຮົາເອີ້ນວ່າ ໝໍ ພາສາພວກເຮົາເອີ້ນວ່າ ກົງກຳບໍ່? ໝໍ ແນວນັ້ນບໍ່? ໂອ້ ໝາກມ່ວງກໍມີ ກົກມ່ວງ ມັນແກ້ວກໍມີ ກ້ວຍກໍມີ ຄົບເບິດ. ບອນຫວານ ບອນຫວານ. ບອນຫວານ. ໂດຍ. ບອນຫວານ ມັນແມ່ນພາສາເຮົາເດ້ ບອນຫວານເດ້. ພາສາລາວເດ້ ບອນຫວານ. ໂດຍ. ອັນໜຶ່ງບອນຄັນ ບອນຫວານ. ພວກເຮົາກໍນຳຂອງ ອີຫຍັງນີ້ ເອົາມາຂາຍບໍ່ນີ້? ແອມອີຫຍັງນີ້ແຫຼະ? ເຂົາໃສ່ຖົງກາເຟ. ໂອ້ ຂີ້ຫຍັງນີ້? ຂີ້ງົວ ຂີ້ແຫ້ງ. ໂອ້ ບໍ່ແມ່ນເຂົ້າຈີ່ດຳບໍ່ອ້າຍ? ໄປລອງໄປກິນເບິ່ງເຈົ້າ. ໂອ້ຍ ອ້າຍ ແມ່ນຫຍັງນີ້? ແມ່ນເຂົ້າຈີ່ດຳບໍ່? ຈື່ເດ້ ເຂົ້າຈີ່ດຳ ແຕ່ກ່ອນ ເຂົ້າຈີ່ດຳ ລວຍ ນະ ເຮັດ ທຸລະກິດການບິນ. ເອົາ ກໍປະມານນີ້ພີ່ນ້ອງເອີຍ. ປາດໂທ້ ນີ້ຫ້ອງນ້ຳຂອງເພິ່ນ ກໍປະມານນີ້. ລ້າງບໍ່ຫ້ອງນ້ຳ? ລ້າງຢູ່ ສະອາດສະອ້າງຢູ່ນີ້. ນີ້ ເດັກ ເດັກໂອເຄນີ້ ເຫັນບໍ່? ກໍໄດ້ອາບຢູ່ນີ້ ນີ້ເດ້. ນີ້ບ່ອນເຂົາເປີດນະ. ໂດຍ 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 ຮູ້ຢູ່. ໂອ້ ນີ້ແຫຼະຜູ້ທີ່ມາຕິດຕັ້ງ. ຮູ້ຢູ່ ໃຊ້ຫຼາຍຄົນຢູ່ ຫ້ອງນ້ຳເລີຍ ເຮັດສະອາດ ແຕ່ວ່າໃຊ້ຫຼາຍຄົນເດ້ ມັນບໍ່ໄດ້ເປື້ອນນະ. ໃຊ້ຫຼາຍຄົນ. ໂດຍ ຫ້ອງນ້ຳນີ້ໃຊ້ຫຼາຍຄົນບໍ່? ໂດຍ ຊິເວົ້າແນວນັ້ນ ແຕ່ວ່າມີໄຟບ່ອນຕິດນັ້ນນະ. ໃຜແດ່ໃຊ້? ກະເຮືອນນ້ອງຊາຍ ແລະກະຊຸມເອື້ອຍຫາງ. ເອື້ອຍຫາ ນ້ອງຫານນີ້. ໂດຍ ມາຕັກຢູ່ນີ້. ໂດຍ ກໍໃຊ້ນ້ຳຢູ່ນີ້. ໂດຍ ສົມມຸດວ່າເຂົ້າຫ້ອງນ້ຳກໍມາເຂົ້າຢູ່ນີ້ບໍ່? ໂດຍ. ໂອ້ ຄອບຄົວນ້ອງຫານກັບນ້ອງຊາຍແມ່ນມາໃສ່ຫ້ອງນ້ຳນີ້ເລີຍ. ໂດຍ. ສົມມຸດຢາກອາບ ມາອາບຢູ່ນີ້ບໍ່? ໂດຍ ມາອາບຢູ່ນີ້. ສະແດງວ່າ ສະແດງຫ້ອງນ້ຳນີ້ມັນໃສ່ສາມຄອບຄົວ. ໂດຍ. ຕັກ ຄົນຕັກພາສາໄທ ຄົນຕັກທາງໄທ ຄົນຕັກທາງໄທ. ນະ ເອົາ ສາລີລອງຕັ້ງໄວ້ ຊິຖ່າຍຮູບອອກກ່ອນ ບໍ່ເຈັບນະ. ໂອເຄ ເອົາ ມາ ສາລີ ແຕ່ຈັ່ງຊັ້ນນະເດີ ພວກອ້າຍຊິໄດ້ກັບກ່ອນເດີ. ໂດຍ. ເອີຍ ຊິໄດ້ກັບກ່ອນເດີພໍ່ເຖົ້າເດີ. ໂດຍ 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 ກັບໃຫ້ປອດໄພເດີ. ໂດຍ ບໍ່ແມ່ນແນວອື່ນດອກ ໄມຢູ່ນີ້ ເວົ້າອີກ ບໍ່ໄດ້ຍິນ ໄມຢູ່ນີ້. ໂອ້ ນີ້ມາແລ້ວ. ພວກລູກມາຢ້ຽມຢາມຖາມຂ່າວ ບັດພວກລູກກັບເຮືອນກັບຊານໃຫ້ປອດໄພເດີ ໃຫ້ດີງາມເດີ. ໂດຍ. ໄປໃຫ້ຮອດຈອດໃຫ້ເຖິງເດີ ພວກລູກສອງຄົນ ບ່າວຕູນ ບ່າວເຈັບ. ໂດຍ ສາທຸເດີ ສາທຸ ຂອບໃຈຫຼາຍໆເດີ. ໂດຍ. ສະບາຍດີປີໃໝ່ຄືກັນເດີ. ໂດຍ ໂດຍ ໂດຍ. ຢູ່ດີມີແຮງ ສຸຂະພາບແຂງແຮງເດີພໍ່ເຖົ້າເດີ. ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ ໂດຍ. ຂໍອາຍຸໝັ້ນຂວັນຍືນເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ໂດຍ ໂດຍ ໂດຍ. ເປັນພະໃນບ້ານ ໃຫ້ລູກໃຫ້ຫຼານໄດ້ກາບໄດ້ໄຫວ້ເດີ. ໂດຍ. ສາທຸ ສາທຸ. ໂອເຄ ເອົາ ບັດນີ້ນ້ອງສາລີກັບກ່ອນເດີ. ກັບກ່ອນເດີ. ໂດຍ ເດີນທາງປອດໄພເດີ. ປານນີ້ນ້ອງນ້ຳຝົນມາຮອດແລ້ວຕິບໍ່ເນາະ? ໂດຍ. ຫຼືວ່ານ້ອງຊິໄປນຳພວກອ້າຍບໍ່? ແມ່ນ. ໄປ ເປັນມືກ້ອງໃຫ້ແດ່. ໂດຍ ໄດ້. ວ່າງບໍ່? ໄດ້. ຫານ້ອງສາລີເພິ່ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ກະສະເດັດເດີນທາງກ່ອນ ກັບກ່ອນເດີແມ່. ໂດຍ ອັນນີ້ເຮົາເອີ້ນນ້ອງເດ້ ເອີ້ນແມ່. ກັບກ່ອນເດີແມ່ເດີ. ອາຍຸ 32 29. ເອື້ອຍ ອັນນີ້ຫຼານ. ເອີ້ນແມ່ເລີຍ ເອີ້ນນ້ອງ ນ້ອງສາລີ. ອໍ ອັນນີ້ຫຼານ. ໂອເຄ ຢອກເພິ່ນ ພີ່ນ້ອງເອີຍ. ໂອ້ ຄືວ່າແຫຼະ ພີ່ນ້ອງເນາະ ບໍ່ສະບາຍເບິດຄອບຄົວເລີຍຫັ້ນ ໄອອອກໆແອກໆຢູ່. ໂອ້ຍເນາະ ນີ້ ອັນນີ້ກໍຈອບຢູ່ ຈອບເບິ່ງ. ຕັ້ງຢາກເປັນໄຂ້ຫວັດ. ໂອເຄ ພີ່ນ້ອງເນາະ ກະມາຢ້ຽມມາຢາມເບິ່ງນ້ອງສາລີເພິ່ນ ພີ່ນ້ອງເອີຍ. ໂອ້ ດົນບໍ່ໄດ້ມາ ພີ່ນ້ອງເອີຍ ກະມີຫຼາຍຢ່າງປ່ຽນແປງ ພີ່ນ້ອງ ກະຕາມການເວລາຂອງເພິ່ນຫັ້ນລະ. ບໍ່ວ່າແຕ່ເຮືອນຊານບ້ານຊ່ອງເພິ່ນ ເພິ່ນກໍຮັກສາຢູ່ ເອົາຜ້າບັດມາປົກ ຢ້ານວ່າມັນເປື້ອນແດ່ ລົມພັດແດ່ ເພິ່ນວ່າ. ແລ້ວກໍທີ່ສຳຄັນທີ່ພີກກວ່ານັ້ນກໍຄືທັງເບິດໃນຄອບຄົວບໍ່ສະບາຍເບິດສຸຄົນເລີຍ ຜູ້ໃຫຍ່ ມີແຕ່ລູກໆບໍ່ໄດ້ເປັນຫຍັງ. ກາຍນັ້ນຄືແບບຜູ້ນີ້ກໍວ່າເຈັບແອວ ຜູ້ນີ້ວ່າເຈັບນັ້ນເຈັບນີ້. ໂອ້ໂທ້ ພີ່ນ້ອງເອີຍ ບໍ່ສະບາຍເບິດຄອບຄົວເລີຍ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ລ່ຳລວຍເດີທຸກຄົນເດີ. ສາທຸ. ພົບພໍ້ກັນໃໝ່ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ໄປແລ້ວພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເອີຍ. ບາຍບາຍເດີພໍ່ເຖົ້າເດີ. ບາຍບາຍເດີ ບາຍ.